ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນຊາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນບັນຍາກາດທີ່ແຈ່ມໃສເນາະພີ່ນ້ອງເນາະ ແດດອອກເຈັມເລີຍ. ຄືມື້ນີ້ຈະພາກັນທ່ຽວມຸກດາຫານເດີພີ່ນ້ອງ ຈະພາກັນໄປຊື້ເຟີນີເຈີເຂົ້າເຮືອນໃຫ້ກັບພີ່ສາວເນາະພີ່ນ້ອງເນາະ. ເພິ່ນບອກວ່າໄປຊື້ເຟີນີເຈີມາໃຫ້ແດ່ເນາະພີ່ນ້ອງເນາະ. ຄືຊື້ຢູ່ໃສກໍບໍ່ຄັກສ່ຳຊື້ຢູ່ທີ່ປະເທດໄທເນາະພີ່ນ້ອງເນາະ ເພາະວ່າຢູ່ທີ່ປະເທດໃນໄທນະ ແບບວ່າຄຸນນະພາບດີຫັ້ນນະພີ່ນ້ອງ ເພິ່ນກໍເລີຍເລືອກທີ່ຈະໄປຊື້ຢູ່ທີ່ປະເທດໄທເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວໄປເບິ່ງນຳສາວຕຸກເນາະພີ່ນ້ອງເນາະ ວ່າຈະໄດ້ຫຍັງມາແດ່ເນາະພີ່ນ້ອງເນາະ. ຄືແບບວ່າອັນໃດກໍບໍ່ສ່ຳປະເທດໄທນະພີ່ນ້ອງ ຄືຂອງໄທນີ້ໄວ້ໃຈສະເໝີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວໄປຊື້ໄປເບິ່ງນຳສາວຕຸກເດີ. ຮອດດ່ານແລ້ວເດີພີ່ນ້ອງ ເພິ່ງຈະຈ້ຳບັດແລ້ວເນາະພີ່ນ້ອງເນາະ. ຖ້າໃຫ້ລົດມາຮັບເນາະພີ່ນ້ອງ. ນີ້ລົດກໍກຳລັງມາແລ້ວ ຄັນແລກບໍ່ທັນເນາະພີ່ນ້ອງ ຄັນທີ່ແລ້ວບໍ່ທັນ ມາຂຶ້ນຄັນນີ້ແທນເນາະ. ເອົ້າ ໄປ ໄປ ລົດມາແລ້ວ ໄປ ໄປລູກ ໄປ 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 ໄປເລີຍ ໄປກັນເລີຍ. ແລ້ວພີ່ນ້ອງ ຖ້າລົດອອກ ຄົນນ້ອຍຕື່ນເຕັ້ນ ນ້ຳລາຍລະພີ່ນ້ອງເອີຍ ນ້ຳລາຍ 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 ນ້ຳລາຍບໍ່ລູກ ນ້ຳລາຍບໍ່ ໂອ້ຍ ນ້ຳລາຍ ນ້ຳລາຍ ນ້ຳລາຍນະລູກ ໃສ່ນ້ຳລາຍ ໂອ້ ນ້ຳລາຍ ໂອ້ ຊີ້ລູກ ໃສ່ນ້ຳ ໃສ່ລູກ ອໍ ຢູ່ນັ້ນບໍ່. ຈຸບໆ ຈຸບໆ ໄປພີ່ນ້ອງ ເພິ່ນມາຮັບເອົາຢູ່ພີ້. ໄປ ເພິ່ນມາຮັບເອົາຢູ່ເທິງໜ້າດ່ານເລີຍເນາະພີ່ນ້ອງເນາະ ເພິ່ນມາຖ້າດົນແລ້ວ. ໄມ່ພໍ ອໍ ເອົາອັນໄປຮອບກ່ອນນະ ໄປແມັກໂຄບໍ່ ຕອນໄປຊື້ຂອງນ້ອຍ ຮອບກ່ອນເຮົາ ອໍ ຊື້ບິກຊີ ຫຼື ອໍ ແມັກໂຄຫວາ ບິກຊີ ຮອບນີ້ເພິ່ນວ່າເພິ່ນໃຫ້ໄປເບິ່ງຢູ່ແມັກໂຄວ່າຊັ້ນ. ມັກເດ້ ຖືກໃຈເວລາຂຶ້ນລົດ. ມາໄປເຈີກັນຢູ່ແມັກໂຄເນາະພີ່ນ້ອງ. ຄືອ້າຍຢາກໃຫ້ມາເບິ່ງເອງ ຈ້າ ອ້າຍຊື້ໄປໃຫ້ ຢ້ານບໍ່ຖືກໃຈແໝ່ ຈ້າ ແນະນຳມາເບິ່ງເອງດີກວ່າ. ນັ້ນ ຍົກເວັ້ນທີ່ວ່າຂອງທີ່ວ່າໂອເຄ ເພິ່ນໄປເບິ່ງໃນມຸກໃນຫຍັງແລ້ວ ເພິ່ນວ່າ ຢາກໄດ້ໂຕນີ້ ຈ້າ ໂອເຄ ໃຫ້ໄປຊື້ໃຫ້. ຕ້ອງຊິເວົ້ານຳນະ ລູກພໍ່ນີ້ເວົ້າເປັນ ລູກພໍ່ ລູກພໍ່ວ່າ ກິນຫຍັງບອກລຸງເປັນ ເຂົ້າເມົາ ກິນເຂົ້າເມົາ. ເດີພີ່ນ້ອງ ແມັກໂຄ ແມັກໂຄເນາະພີ່ນ້ອງເນາະ. ໄປ ເຂົ້າໄປເລາະເບິ່ງເຄື່ອງຢູ່ຂ້າງໃນກັນ. ໄປລູກ ໄປ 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 ຂຶ້ນລົດເຂັນບໍ່? ມາ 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 ຂຶ້ນລົດເຂັນ ຂຶ້ນລົດເຂັນບໍ່ລູກ? ເອົາລູກແລ້ວ. ຂຶ້ນບໍ່ລູກ? ຂຶ້ນບໍ່? ວ້າວ ຄົນນ້ອຍໄດ້ຂີ່ລົດເຂັນ. ໂອ້ຍ ຢ່າງໃຫຍ່ເລີຍພີ່ນ້ອງ. ໂຕ ຕົວໃໝ່ນະ. ພີ່ນ້ອງ ມາຊື້ຢູ່ແມັກໂຄບໍ່ມີເນາະພີ່ນ້ອງເນາະ ຕ້ອງໄປຢູ່ແຖວໂຮມໂປ ເອື້ອຍບອກວ່າຢູ່ແຖວໂຮມໂປໜ້າຈະມີເນາະພີ່ນ້ອງ ຢູ່ແມັກໂຄບໍ່ມີ ພາໄປຕໍ່ຢູ່ໂຮມໂປເນາະພີ່ນ້ອງເນາະ ແຕ່ຫ້າງເພິ່ນຂ້ອນຂ້າງໃຫຍ່ເລີຍເດ້ພີ່ນ້ອງ. ນ້ອຍຕື່ນເຕັ້ນກັບການຂີ່ລົດເຂັນ. ໄປພີ່ນ້ອງ ເຂົ້າໄປເບິ່ງຂອງ ໄປແມັກໂຄບໍ່ມີເນາະພີ່ນ້ອງເນາະ ກໍເລີຍມາທີ່ໂຮມໂປ ໂຮມໂປແມັກ. ຂອບຄຸນຄ່ະ ທູຍ່າລູກ ອີ່ຫຼ້າທູຍ່າ ທູ ພິງທູຍ່າລູກ ເອົາ ຂອບຄຸນຄ່ະ. ຮອດແລ້ວພີ່ນ້ອງ ນີ້ ມາຊື້ເຟີນິເຈີໃຫ້ພີ່ສາວເນາະພີ່ນ້ອງເນາະ ມີແຕ່ອັນງາມໆເດ້ພີ່ນ້ອງ ນະ ງາມອະ ສວຍໆທັງນັ້ນເລີຍ ເປັນໄມ້ເນາະພີ່ນ້ອງເນາະ ໜ້າຈະເປັນໄມ້ອັດເນາະ ນີ້ ສວຍອະ ນີ້ ເອື້ອຍເພິ່ນເອົາໂຕນີ້ ນີ້ ງາມເດ້. ອັນນີ້ຫິ້ງຜ້າພີ່ນ້ອງ ງາມໆ ສວຍເລີຍ. ມີແບບໃຫຍ່ແບບນ້ອຍ. ຮຽບຮ້ອຍແລ້ວເນາະພີ່ນ້ອງເນາະ ນີ້ ນີ້ ສາວຕຸກເອົາ ເອື້ອຍສາວຕຸກໄດ້ໂຕນີ້ສອງອັນເນາະພີ່ນ້ອງ ເອົາອັນນີ້ສອງ ຕູ້ກະຈົກອີກສອງ ແລ້ວກໍອັນນີ້ອີກໜຶ່ງເນາະພີ່ນ້ອງ ມີແຕ່ອັນງາມໆເດ້ພີ່ນ້ອງເອີຍ ໂອ້ ອັນນີ້ກໍງາມ ໂຕນັ້ນກໍງາມ ຕູ້ກະຈົກກໍງາມນະພີ່ນ້ອງ ວ້າວ ສວຍໆ. ທີມງານຫາຂອງມາເຊັກກ່ອນ ດຽວຂອງຄົບແລ້ວ ຜົມຈັ່ງຊິພາໄປເກັບເງິນເດີ. ຈ້າ. ໃນກ່ອງຜົມຢູ່ເທິງໆນະຄັບ. ເພິ່ນກຳລັງຄິດເງິນ. ແມ່ນ ຮອບໜ້າຖ້າຊິເອົາຕູ້ໄປສອງໃບ ໂອເຄໄດ້. ແຕ່ຂອງເງິນເອື້ອຍນາງນີ້ງາມເດ້ ໂຕນີ້ເນາະ. ເອີ ງາມ ລາວເອົາອັນນີ້ອີກ. ອັນນີ້ຄືໂຊນກ່ຽວກັບມ້ຽນຖ້ວຍມ້ຽນບ່ວງເນາະພີ່ນ້ອງເນາະ ຄືຢູ່ໂຮມໂປນີ້ ໂຮມໂປນີ້ຄືແບບວ່າມີຄົບທຸກຢ່າງກ່ຽວກັບພວກເຮືອນເນາະພີ່ນ້ອງເນາະ ພວກຕູ້ເຢັນ ໂທລະທັດ ພັດລົມ ມີເບິດເນາະພີ່ນ້ອງ. ນີ້ ກ່ຽວກັບການຕົກແຕ່ງບ້ານເນາະພີ່ນ້ອງເນາະ ຕູ້ກໍມີແຕ່ອັນງາມໆເດ້ພີ່ນ້ອງເອີຍ. ອັນນີ້ຖານໃສ່ຖ້ວຍ ໂອ້ ງາມ 550. ມາຈ່າຍຕັງເນາະພີ່ນ້ອງ ສາວຕຸກກໍໄດ້ຫົວແກັສອັນໜຶ່ງພີ່ນ້ອງເອີຍ ລາຄາ 1000 ກວ່າບາດ. ຫົວແກັສຂອງສາວຕຸກມັນທະລຸນະພີ່ນ້ອງ ມັນໄໝ້ ແຕ່ວ່າມາແລ້ວກໍຢາກໄດ້ຂອງດີກໍເລີຍຊື້ເອົາເລີຍເນາະພີ່ນ້ອງເນາະ. ເອົາພິງໄປໃສ່. ນີ້ເພິ່ນຂົນມາໃຫ້ເນາະພີ່ນ້ອງເນາະ ຂຶ້ນລົດ ແບບ ເບິດໄປຈັກໝື່ນນີ້? 40000 ເຕັມ 40150 ບາດ. ຂອງເອື້ອຍອັນໜຶ່ງນະ ຂອງເອື້ອຍອັນໜຶ່ງ. ເບິ່ງພີ່ນ້ອງ ຕໍ່ຫຼັງເລີຍ ຂອງຫຼາຍເຕັມລົດເລີຍພີ່ນ້ອງແມ. ບຮ້ອຍແລ້ວເນາະ ຂົນເຄື່ອງຂຶ້ນລົດຮຽບຮ້ອຍແລ້ວເນາະ ພີ່ນ້ອງເນາະ ແລ້ວກໍຈະພາກັນໄປເລາະບິກຊີນິດໜ້ອຍເນາະ ເພາະວ່າສາວຫຼ້າເພິ່ນກໍຈະໄປຊື້ຂອງ ໄປຊື້ນົມໃຫ້ກັບພິງກີ້ເນາະ ພີ່ນ້ອງເນາະ ໄປຊື້ນົມໃຫ້ພິງກີ້ແລ້ວກໍຈະພາກັນກັບເນາະ ພີ່ນ້ອງເນາະ ຄືໄອ້ເພິ່ນຈະໄປສົ່ງຮອດເຮືອນເລີຍເນາະ ພີ່ນ້ອງເນາະ ເພາະວ່າເອື້ອຍເພິ່ນກໍເໝົາເນາະ ພີ່ນ້ອງເນາະ ໃນລາຄາປະມານ 4000 ກວ່າບາດເນາະ ພີ່ນ້ອງເນາະ ຄືເພິ່ນຈະສົ່ງຮອດເຮືອນເລີຍເນາະ ພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສະໄໝນີ້ທັນສະໄໝເນາະ ພີ່ນ້ອງເນາະ ເບິ່ງ ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ ສະບາຍດີ ສະຫວັດດີຄ່ະ.